ສະບາຍດີ. ຕອນນີ້ກະຍັງເປັນທຣິບທ່ອງທ່ຽວຢູ່ເນາະ ສອງທຣິບ. ຕອນນີ້ຈະພາມາອາບນ້ຳອຸ່ນຢູ່ເມືອງຄຳເນາະ. ແຕ່ໂຕນີ້ຈະເປັນທີ່ວ່າບໍ່ນ້ຳທຳມະດາເນາະ ຍັງບໍ່ແມ່ນບ່ອນທີ່ວ່າໃຫຍ່ເທື່ອ. ແຕ່ໂຕນີ້ເປັນໂຕສ້າງໃໝ່. ໃຫ້ເບິ່ງບັນຍາກາດທາງດ້ານເທິງຊະກ່ອນນະ. ສວຍງາມຢູ່. ເປັນບໍ່ນ້ຳອຸ່ນສະປາຣີສອດປະມານນີ້ເນາະ ຊື່ເພິ່ນ ຊື່ຂອງຮ້ານອາຫານເພິ່ນ. ຕອນນີ້ເຮົາກຳລັງມາ ຝາກທັກທາຍສະບາຍດີເດີ ທາງເຟສບຸກ ທາງຢູທູບເນາະ ທາງຢູທູບ ທີ່ວ່າເຂົ້າມາເບິ່ງ ເຂົ້າມາແລ້ວກໍກົດຕິດຕາມໃຫ້ເດີ. ຊ່ວງນີ້ເປັນທຣິບທ່ອງທ່ຽວຢູ່ເນາະ ບໍ່ໄດ້ຣີວິວສິນຄ້າ. ຕອນນີ້ພາມາອາບນ້ຳອຸ່ນຢູ່ທີ່ເມືອງຄຳ ແຂວງຊຽງຂວາງເນາະ. ສະຖານທີ່ກໍຖືວ່າຕົບແຕ່ງໄດ້ດີ ແລ້ວກໍມີບ້ານພັກອີ່ຫຍັງຕ່າງໆ. ພໍດີມາເປັນຊ່ວງເວລາເຂົາເຈົ້າເລີກວຽກແລ້ວເນາະ ແຕ່ວ່າເຮົາຈະມາອາບນ້ຳອຸ່ນກັນ. ບັນຍາກາດວິວດີ ວິວດີ. ຖ້າເພື່ອນໆທາງຢູທູບເນາະ ສົນໃຈຢາກມາທ່ຽວນີ້ກະຄອມເມັນເຂົ້າມາໄດ້ ຫຼືວ່າຕິດຕໍ່ຄຳປຸ້ຍເຄື່ອງສຽງໃນລາວ ຈະພາມາທ່ຽວກໍໄດ້ເນາະ. ໃຫ້ເບິ່ງບັນຍາກາດ. ເຈ້ເພິ່ນຜູ້ນຳທ່ຽວ ທັກທາຍສະບາຍດີ. ສະບາຍດີ. ຜູ້ໃດຢາກມາກໍມາໄດ້ເນາະ. ສະຖານທີ່ນີ້ຢູ່ເມືອງຄຳ. ຖ້າບໍ່ຮູ້ໝ່ອງຈະໄປທ່ອງ ຈະມາ ຫຼືວ່າຈັ່ງໃດກໍຄອມເມັນໄວ້ທາງໃຕ້ວິດີໂອນີ້ກໍໄດ້ ດຽວຈະພາມາທ່ຽວ. ມີຕູບ ເນຍ ມີຮ້ານອາຫານໃຫ້ກິນເຂົ້ານະ. ອັນນີ້ຈະເປັນແມ່ນ້ຳ ແຕ່ບໍ່ໝັ້ນໃຈວ່າອ່າງນ້ຳອຸ່ນຈະຢູ່ບ່ອນໃດ. ໜ້າຈະເປັນນີ້. ປ່ອຍເປັນທຣິບຍາວເລີຍເນາະ ເປັນວິດີໂອຍາວເລີຍ ໃຫ້ເບິ່ງວິວແບບທຳມະຊາດບ້ານນາ. ໃຫ້ເບິ່ງວິວຊະກ່ອນ ດຽວຈະພາລົງໄປແຊ່ນ້ຳອຸ່ນ ພາໄປແຊ່ນ້ຳອຸ່ນ. ບັນຍາກາດດີ. ອັນນີ້ເປັນບໍ່ນ້ຳອຸ່ນທີ່ວ່າກຳລັງສ້າງໃໝ່. ອັນນີ້ເປັນບໍ່ນ້ຳອຸ່ນກຳລັງສ້າງໃໝ່ ທີ່ວ່າແຂກຄົນຍັງບໍ່ທັນຮູ້ຈັກຫຼາຍ. ແຕ່ຖ້າຢາກມາກໍຄອມເມັນ ຫຼືວ່າທັກທາຍກັນມາໄດ້. ດຽວຈະພາມາທ່ຽວຊຽງຂວາງເນາະ ທີ່ປະເທດລາວນະ ບໍ່ນ້ຳອຸ່ນເມືອງຄຳ. ບັນຍາກາດດີຢູ່. ຕອນນີ້ມີແຕ່ສອງຄົນທີ່ຈະມາອາບນ້ຳ. ວະ ແຕ່ວ່າ ອັນນີ້ຄືບໍ່ນ້ຳອຸ່ນ. ແຕ່ວ່າຕອນນີ້ ລອງສຳຜັດເບິ່ງກ່ອນ. ວ່າອຸ່ນຍ້ອນອັນນ່າ ອຸ່ນຍ້ອນນ້ຳຫວາ ຍ້ອນແດດຫວາ. ໄປທາງໃນເອົາບໍ່? ເປັນຈັ່ງໃດນີ້? ອຸ່ນພຸ້ນນະ. ຮະ? ອັນນີ້ກໍອຸ່ນ ແຕ່ວ່າມັນເລິກໜ້ອຍໜຶ່ງ. ນີ້ຫວາ? ອຸ່ນຢູ່. ອາບຂ້າງໃນເອົາບໍ່? ອາບຂ້າງໃນກໍໄດ້. ໜ້າສົນໃຈຢາກມາທ່ຽວມາຫຍັງ. ໂຕນີ້ເປັນສ້າງໃໝ່ເດີ ບໍ່ນ້ຳອຸ່ນຢູ່ເມືອງຄຳ. ຄລິບນີ້ຈະປ່ອຍໃຫ້ຍາວໆໜ້ອຍໜຶ່ງ. ສະຖານທີ່ນັ່ງຫຼິ້ນເນາະ. ກະເພິ່ນຈະສ້າງຝາຍໄວ້ທາງລຸ່ມໃຫ້ມີໜ້ານ້ຳ ກະໂອເຄຢູ່. ຕອນນີ້ຢູ່ກັບຄຳປຸ້ຍເຄື່ອງສຽງໃນລາວເດີ ພາມາທ່ຽວສອງທຣິບແລ້ວເນາະ. ທຣິບກ່ອນກໍຄືພາໄປທ່ຽວຫຼິ້ນຖ້ຳປິວເນາະ ເປັນໂສກນາດຕະກຳແຕ່ສະໄໝສົງຄາມກ່ອນໜ້າປະເທດລາວເນາະ. ຖ້າຈັ່ງໃດກໍກົດເຂົ້າໄປເບິ່ງຢູ່ໃນຢູທູບກໍໄດ້ເນາະ ໂສກນາດຕະກຳຖ້ຳປິວທີ່ວ່າລົງຢູທູບໄວ້. ຕອນນີ້ຈະພາມາອາບນ້ຳອຸ່ນກ່ອນເນາະ. ແລະກໍຕອນນີ້ເຮົາກໍຢູ່ທີ່ໜ້າອ່າງນ້ຳອຸ່ນທີ່ວ່າເພິ່ນສ້າງໄວ້. ມັນຈະມີສອງສາມອ່າງນີ້ແຫຼະ ແຕ່ໂຕນີ້ຈະເປັນໂຕຮ້ອນກວ່າໝູ່ ສັນກໍເລີຍຢາກລອງເບິ່ງ. ໂອ້ ຮ້ອນ ບໍ່ແມ່ນນ້ຳອຸ່ນນະ ນ້ຳຮ້ອນ ປະມານ 40 ອົງສາໂຕນີ້. ເຮົາຈະໄປເບິ່ງອ່າງທີສອງ. ໂຕນີ້ຈະປະມານ 30 ອົງສາ ປະມານ 30 ອົງສາ ນີ້ປະມານ 35. ໂຕນີ້ໄຄແດ່ໜ້ອຍໜຶ່ງ ພໍດີລົງ. ອ້າຍ ຮ້ອນ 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 ຮ້ອນ. ເອີຍ ຄລິບນີ້ອາດຈະຍາວໜ້ອຍໜຶ່ງເນາະ ສ່ວນຊິພາລົງອາບນ້ຳຮ້ອນ. ອ້າຍ ເຢັນໆໆ ຮ້ອນ. ໂອ້ ນ້ຳນີ້ຮ້ອນດີ. ສົນໃຈຢາກມາທ່ຽວກະຄອມເມັນໄວ້ທາງກ້ອງວິດີໂອກໍໄດ້ນະ ດຽວຄຳປຸ້ຍເຄື່ອງສຽງໃນລາວຈະພາມາທ່ຽວ ຖ້າຢາກມາທ່ຽວເນາະ. ບັນຍາກາດດີ ແລະກະວິວກໍດີ. ແຕ່ວ່າຕອນເຮົາມາຕອນນີ້ນີ້ ຄືພະນັກງານເຂົາເຈົ້າເລີກວຽກແລ້ວເນາະ ກໍເລີຍບໍ່ມີຄົນ ເລີຍອາບນ້ຳແບບສະບາຍໃຈເລີຍຕອນນີ້. ໄປເບິ່ງບັນຍາກາດວິວທີໜຶ່ງ. ມາກັບເຈ້ສອງຄົນ. ອຸ່ນອີ່ຫຼີເນາະ. ໂຕນີ້ຈະປະມານ 35 ອົງສາ ປະມານນີ້ ຖ້າເດົາໆເນາະ. ອັນນີ້ບໍ່ແມ່ນນ້ຳອຸ່ນແທ້. ກໍຝາກໄວ້ເທົ່ານີ້ເນາະ ສຳລັບຄລິບນີ້ກໍຄືທຣິບທ່ອງທ່ຽວຢູ່ ເປັນທຣິບທີສອງເນາະ. ສຳລັບມື້ນີ້ສະບາຍດີ. ຂໍຂອບໃຈສຳລັບຜູ້ທີ່ເຂົ້າມາເບິ່ງເນາະ.